ໄດ້ມາແລ້ວເດີ ຫຼວງພະບາງ ໄດ້ມາແລ້ວເດີ ຫຼວງພະບາງ. ຂີ່ລົດໄຟລອບປະຖົມມະເລີກ. ນີ້ຫຼວງພະບາງເດີ ສະຖານີຫຼວງພະບາງເດີນີ້ນະ. ອັນນີ້ໂຮງແຮມທີ່ມານອນຄືນນີ້ ກໍໂອເຄ ທຸກຢ່າງກໍໂອເຄຢູ່. ຢູ່ແຄມນ້ຳຂອງ. ນີ້ລົງມານີ້ກະແຖວສອງຂ້າງທາງມີແຕ່ໂຮງແຮມ ເຕັມໄປດ້ວຍແຕ່ໂຮງແຮມສາຍທາງ. ໄປ ຂຶ້ນໄປ. ນີ້ວັດຫໍຊຽນ ຢູ່ໃຈກາງນະຄອນຫຼວງພະບາງ. ອັນນີ້ແມ່ນວັດພະມະຫາທາດລາຊະບໍວອລະວິຫານ ຢູ່ໃຈກາງເມືອງນະຄອນຫຼວງພະບາງ. ນີ້ຄືຕະຫຼາດກາງຄືນ ຍາມມື້ຄືນມາເລາະກິນເຂົ້າກິນຫຍັງຢູ່ນີ້. ອັນນີ້ຊິຂີ່ຈຳໂບ້ໄປໜ້າວັດແສນ. ສຸດເນາະ. ອັນນີ້ແມ່ນຮ້ານຂາຍເຂົ້າປຽກເນາະ? ບໍ່ແມ່ນ. ຮ້ານແໜມ ຮ້ານແບງກວນແໜມຂາວ ບັນກວນແໜມຂາວ. ໃຜຢາກກິນແບງກວນລະມານີ້ເດີ ຂ້າງທາງເຂົ້າວັດ ແມ່ນ ຊຽງທອງ ປາກທາງເຂົ້າວັດຊຽງທອງເນາະ. ແມ່ນ. ມ່ວນໄດ້ແລ້ວ ວັນນີ້ແຂກມາ ເພິ່ນບໍ່ໄດ້ອອກໄປບ້ານເຮົາ ກໍແຕ່ວ່າ ນັບແຕ່ມີລົດໄຟມານີ້ ແຂກນີ້ຮັບບໍ່ໄຫວແລ້ວນີ້. ແມ່ນ. ເບິ່ງຂະບວນລົດໄຟນີ້ ປານໝູ່ເຜິ້ງແຕກລົງມາ. ອັນນີ້ຮ້ານແບງກວນນີ້ແຊບຢູ່ຂ້າງປາກທາງເຂົ້າວັດຊຽງທອງ. ອັນນີ້ແມ່ນທາງເຂົ້າວັດຊຽງທອງ ເປັນວັດທີ່ມີຊື່ສຽງທີ່ສຸດໃນນະຄອນຫຼວງພະບາງ. ອັນນີ້ກໍແມ່ນຮ້ານຂາຍເຂົ້າປຽກ ເຂົ້າປຽກເສັ້ນ ເຂົ້າປຽກແຊບ ຢູ່ຂ້າງທາງ ປາກທາງເຂົ້າວັດຊຽງທອງ. ອັນນີ້ກໍແຊບເດີ. ປາກທາງເຂົ້າວັດຊຽງທອງ. ຮ້ານຫຍັງຊື່ ບອກຊື່ຮ້ານລະແມ່. ເຂົ້າປຽກເສັ້ນຊຽງທອງເດີ. ຄືບໍ່ມີຊື່ຮ້ານຫວາ? ເຂົ້າປຽກເສັ້ນຊຽງທອງ. ນີ້ແມ່ນ ເຂົ້າປຽກເສັ້ນຊຽງທອງ ບັນກວນ ອັນນ່າ ຊຽງທອງແຊບຫຼາຍ. ຮ້ານເຂົ້າປຽກເສັ້ນ ຜູ້ໃດມາຊຽງທອງ ມາກິນເດີ. ຕັ້ງຢູ່ນີ້ລະ ຕິດປາກທາງເຂົ້າວັດຊຽງທອງນີ້ລະ ວັດທີ່ມີຊື່ສຽງຂອງນະຄອນຫຼວງພະບາງ. ວັດຊຽງທອງກໍດັງ. ກໍຫຼັງຈາກກິນເຂົ້າປຽກແລ້ວກໍຍ່າງເຂົ້າໄປຊົມຄວາມງາມຂອງວັດຊຽງທອງ ວັດບູຮານແຕ່ດຶກດຳບັນ. ຄືຊິບໍ່ເຫຼືອແລ້ວ ລາຄານີ້. ໄປຮອດເອື້ອຍກະພວງລົດເອງ. ອັນນີ້ທີ່ສູງ ອັນນັ້ນແມ່ນອັນຫຍັງເຂົາເອີ້ນສາລາ ເອີ້ນຫຍັງນີ້ເນາະ. ອັນນີ້ມັນສູງ. ອັນນີ້ມາເລາະຊົມວັດຊຽງທອງ. ມາວັດຊຽງທອງ. ມາເດີ ມາວັດຊຽງທອງ. ຜູ້ໃດຢາກມາກໍມາເດີ. ມັນເປັນວັດທີ່ງາມທີ່ສຸດ. ທຳມະຊາດສີສົບກໍບໍ່ມີ. ມີ ແຕ່ວ່ານ້ອງບໍ່ໄດ້ໃສ່. ເອື້ອຍໃສ່. ນ້ອງໄປພະມ້າແລ້ວຫວາ? ໄປແລ້ວ. ອັນນີ້ແມ່ນພະລາຊະວັງ. ສະເພາະມື້ນີ້ທີ 5 ເດືອນ 12 2021 ນີ້ ແປວ່າຍັງປິດປະຕູຢູ່ ບໍ່ທັນໄດ້ໃຫ້ເຂົ້າເທື່ອ ເພາະວ່າສະພາບໂຄວິດ. ນີ້ເລີຍພາກັນມາຂຶ້ນພູສີ. ຊິໄປສວນຮ້ອຍຄົວ ເຂົາເຈົ້າກໍປິດ ຍັງບໍ່ທັນໃຫ້ຂ້າມໄປເທື່ອ ເພາະວ່າຂ້າງເບື້ອງນັ້ນເປັນເຂດແດງ. ເອົາໃຫ້ເພິ່ນໝົດນະ. ບໍ່ ບໍ່ ບໍ່. ເອົາຄົນລະຄູ່ແມ່ ສາຍການຂໍພອນເພິ່ນ ໜ້າທີ່ການງານມື້ນີ້ ເອົາໄມ້ຄຳນີ້. ບໍ່ ໜ້າທີ່ການງານ ນີ້ຊິຂຶ້ນໄປພູສີ ຊື້ດອກໄມ້ໄປກາບໄຫວ້ຄຸນພະພຸດ ພະທຳ ພະສົງ. ອັນນີ້ກຳລັງຊິພາກັນຂຶ້ນໄປພູສີ ເພື່ອໄປກາບໄຫວ້ຂໍພອນ. ຂຶ້ນຮອດ ຈອມພູສີແລ້ວ. ບໍ່ ຫ້າມຂຶ້ນພຸ້ນເດ້ ເດ້ ຢູທູບຂ້ອຍຢູ່ນີ້ແຫຼະ ເຂົາເບິ່ງຕາເວັນຕົກດິນຢູ່ນີ້ ຄົນຫຼາຍຫຼາຍ. ນີ້ເພິ່ນໃຫ້ເຂົ້າ. ຂຶ້ນມາຮອດແລ້ວ ຈອມພູສີ. ມາແຕ່ອຸດົມໄຊ. ໂອ້ຍ ເກັ່ງເນາະ ເກັ່ງນະລູກ. ຂຶ້ນມາເອງໄດ້ ບໍ່ໄດ້ອຸ້ມ. ໂອ້ ເກັ່ງ ເກັ່ງ 3 ປີບໍ່? 3 ປີ. ໂອ້ ແປວ່າອັນອຸດົມໄຊມານີ້ເທົ່າໃດ? 40 ນາທີ. ບໍ່ ອັນຄ່າ 85 ພັນ. 85 ພັນ ເດັກນ້ອຍບໍ່ໄດ້ເສຍ. ຂີ່ລົດໄຟຫວາມາ? ເຈົ້າ ແມ່ນ. ມາທົດລອງລົດໄຟ. ໂອ້ ນັ້ນກາຍແມັດ 2 ແລ້ວຫວາ? ກາຍແລ້ວຫວາ? ກາຍແລ້ວ ແມັດ 3. 45 ພັນກີບ. ຖາມແດ່ ຄັນອຸດົມໄຊຫັ້ນ ເຂດພິເສດບໍ່ເຕັນ ເຂົາເຈົ້າເປີດໃຫ້ໄປທ່ຽວແລ້ວຫວາ? ເຈົ້າ ເປີດແລ້ວເດ້. ເປີດແລ້ວບໍ່? ເປີດແລ້ວຫວາ? ແຕ່ວ່າອັນນັ້ນມັນຢູ່ຫຼວງນ້ຳທາ ບໍ່ເຕັນນະ. ເປີດແລ້ວບໍ່? ເຈົ້າ ເປີດແລ້ວ. ແລ້ວອັນນັ້ນ ສາມຫຼ່ຽມຄຳກໍເປີດແລ້ວບໍ່? ສາມຫຼ່ຽມຄຳ ສາມຫຼ່ຽມຄຳດຽວນີ້ກໍຍັງມີຂໍ້ຈຳກັດຢູ່ ໂດຍສະເພາະແມ່ນເວົ້າເລື່ອງໂຄວິດນີ້ແຫຼະ ແຕ່ເຂົາເຈົ້າກໍກຽມຊິເປີດມໍ່ໆນີ້. ແຕ່ວ່າວັນທີ 18 ນີ້ມັນຊິທັນໄດ້ເປີດບໍ່ວ່າ? 18 ນີ້ໄດ້ເປີດແລ້ວຕິເນາະ? ພວກເອື້ອຍຢາກໄປວັນທີ 18 ນີ້ນະ. 18 ເນາະ. ອີກ 2 ອາທິດ ໜ້າຈະທັນ ໜ້າຈະໄດ້. ແມ່ນບໍ່? ເຈົ້າ. ນີ້ເອົາເບີແລ້ວນີ້ໄວ້ລະ ເບີນັ້ນໃກ້ມື້ລະ. ລົງເຟສກະຕິຜູ້ດຽວ ຢູ່ຫ້ອງການຊື່ຜູ້ດຽວ. ຢູ່ນ້ຳກັດ ຈໍລະປາ. ເຈົ້າ ແມ່ນ ອຸດົມໄຊ. ນ້ຳກັດ ນ້ຳກັດ ຈໍລະປາເປີດ. ເອົາໄວ້ ຂໍເບີໂທໄວ້ ບາງເທື່ອຮູ້ກັນໄວ້ ບາງເທື່ອເນາະ. ເບີໂທນ້ອງເທົ່າໃດ? 5569. ບາງເທື່ອມີ ເພາະວ່າມັນມີນ້ອງຊາຍກໍມີໂຮງແຮມທີ່ວ່າ ອັນໂຮງແຮມຫຍັງກໍ ຊື່ວົງເພັດໃຊ່ປະ? ເຈົ້າ ເຈົ້າ ຊື່ ວົງເພັດເນາະ. ອັນນັ້ນ 5569 8886 ຫຼື 8 ສາມໂຕ. ເຈົ້າ. ຢູ່ອຸດົມໄຊເຮົາຈະມີອັນນ່າ ແຫຼ່ງທ່ອງທ່ຽວຈະມີຕາດນ້ຳກັດ ຈໍລະປາຫັ້ນເນາະ ແລ້ວກໍໄປໄຫວ້ພະເຈົ້າສິງຄຳທີ່ເປັນ ເອກະລັກ. ອັນນ່າ ເປັນພະເຈົ້າທີ່ສັກສິດຫັ້ນນະ ເປັນວັດທີ່ສັກສິດຂອງແຂວງ ທີ່ເພິ່ນຊິເປັນມໍລະດົກຂອງຊາດແລ້ວ. ແທັກຫາເຈົ້າຊື່ ມໍລະດົກຂອງຊາດ ໄປວຽງໄປຢາມເອື້ອຍເດີ. ເຈົ້າ. ກໍມີແຕ່ສອງບ່ອນ ມີບ່ອນໃດອີກ? ແລ້ວມີອັນນ່າ ຖ້ຳຈອມອອງ ຖ້ຳຈອມອອງກໍງາມເດ້. ມີທາງໄປດີບໍ່? ທາງດີ ທາງດີ. ແລ້ວກໍມີພະເຈົ້າໃຫຍ່ໆ ອັນແມ່ນອີ່ຫຍັງ? ເຈົ້າ ພະເຈົ້າ ອັນນັ້ນແຫຼະ ພະເຈົ້າປາງປະທານພອນຫັ້ນ ມັນຢູ່ຈາກກາງໃຈເມືອງເລີຍ ອັນນັ້ນ. ຢູ່ ພູທາດ. ພູທາດ ເຈົ້າ. ພູທາດ. ເພາະວ່າເຫັນນາງຫຼ້າວົງຫຼັກ 52 ລາວໄປໄດ້ແມ່ດອງອຸດົມໄຊເນາະ ລາວເຮັດງານໃຫຍ່ເອົາກັບອັນວ່າເຈົ້າ ນາງງາມອັນນັ້ນແມ່ນໄທບ້ານແມ່ນະ. ເຈົ້າ ເຈົ້າ. ນາງງາມທີ່ໃດວະນາງ ທີ່ວ່າເປັນລູກໃພ້ຂອງມັນ. ໂອ້ ນາງງາມນີ້ແມ່ນໄທບ້ານແມ່ແລ້ວເນາະ ນາງງາມນີ້. ເປັນລູກໃພ້ໄທບ້ານແມ່ ອັນຢູ່ບ້ານນັ້ນນະ ໄທຫຼັກ 52 ໄປແຕ່ບ້ານ. ຄັນຜູ້ໃດບໍ່ງາມນີ້ບໍ່ແມ່ນເລີຍ. ອັນເຮັດ ເຮັດງານອະລັງການເນາະ. ອະລັງການ ວ່າໄດ້ຄົນອຸດົມໄຊກໍໄດ້. ໂອ້. ແລ້ວກໍຖ້າວ່າມີໂອກາດໄປທາງອັນນ່າ ປາກແບງ ເມື່ອກີ້ທີ່ເມືອລ່ອງຂອງກັບເມືອແກ່ນນະ ເຈົ້າ ມັນເປັນອັນນ່າ ຣີສອດງາມ ງາມ ງາມຫຼາຍ. ຈາກອຸດົມໄຊມາໄກບໍ່? ຈາກອຸດົມໄຊຂຶ້ນໄປປາກແບງ ເມືອງປາກແບງກໍແມ່ນຂຶ້ນກັບແຂວງອຸດົມໄຊ. ແມ່ນລະ. ເຮົາກໍຂີ່ລົດໄຟມາແລ້ວກໍໄປເຊົ່າລົດຕູ້ເອົາຢູ່ຫັ້ນ. ແມ່ນ ຂີ່ລົດໄຟມາແລ້ວມາເຊົ່າລົດຕູ້. ອັນນີ້ມັນພັກຢູ່ໃສກັນ? ບໍ່ໄດ້ເມືອ. ໝາກງາວະ. ຂາຍໄປໂລດ ມື້ອື່ນຄ່ອຍຂາຍໃໝ່. ມື້ນີ້ໄດ້ເອົາ ໄດ້ອັນໃດເອົາອັນນັ້ນໂລດ. ຈະໄດ້ອັນລະພັນ ຄັນແມ່ຄ້ານະ ມື້ອື່ນເອົາໃໝ່ ມັນຂອງຜະລິດ ແມ່ນ ຂອງຜະລິດໄດ້. ວ່າຫາສົມນີ້ມື້ແລງນີ້ ມັນຈະມາຊື້ມື້ແລງນີ້. ອັນນີ້ແມ່ນມາຊື້ຂະໜົມຂີ້ແມວ. ຂີ້ໜູ. ແຈ່ວບອງໄດ້ເພິ່ນບໍ່ຊິມອະ. ຫື? ແຈ່ວບອງບໍ່? ຂອບໃຈເດີ. ໃສ່ແນວແກ້ມເບຍ ແກ້ມເຫຼົ້າ. ເດ້ ເອົາໄໝ? ໃສ່ເຕັມມາ ຕັ້ງຫຍັງເພິ່ນບອກຕິ. ແຈ່ວເນາະ ແຈ່ວບອງເນາະ. ໂອ້ ອັນນີ້ແມ່ນໜັງເຄັມເດີນີ້ເດີ. ໜັງເຄັມ. ອັນນີ້ລາວເອົາໄປຈືນເອົາ ອັນນີ້ລາວເອົາໄປໝົກໃສ່ໄຟຕົວເປັນຍາວນີ້. ອັນນີ້ແມ່ນຈືນແລ້ວ. ໂອ້ ໝົກໃສ່ໄຟເນາະ. ອັນນີ້ແມ່ນ ຕົວທີ່ວ່າຈືນແລ້ວ ພ້ອມເສີບ. ແມ່ນ. ແຕ່ຊີມເພິ່ນຫຼາຍເລີຍ. ພວກນີ້ພາກັນຊີມຕະຫຼອດ ຕະຫຼອດຈົນເບິດເລີຍ. ຊີມເບິ່ງເດີ. ເບິ່ງພໍ່ຊີມລອງດູຊັ້ນ ພໍ່ຊີມລອງດູ. ອັນນີ້ກໍເປັນໜັງໝາ. ໂອ້ ໜັງລູກ. ນັ້ນສະໝັກ ນັ້ນຍັງກິນກໍ ໜັງຕົວນີ້ມັນນະ ມັນຄືບາງ ບໍ່ ອັນນີ້ ໜັງຄືກຽບໝູແທ້. ອັນນີ້ມັນໜັງ ໃສ່ອັນໃດ? ອັນນີ້ໄປຈືນແລ້ວມັນຈະເປັນນຸ້ມໆ ມັນກໍຈະບໍ່ກໍຄືອັນນີ້ ໜັງທອງນີ້ນະ. ໂດຍ ອັນເທົ່າໃດ? ນີ້ຫວາ? ໂດຍ ບໍ່ແມ່ນ ເທົ່າໃດອັນນີ້? ຕົວໜັງທອງ ຕົວນ້ອຍ ຕົວນ້ອຍນີ້ 25,000. ຕົວນີ້ນະໜັງຫຍັງ? ອັນນີ້ເຄິ່ງໂລ 70,000. 50 ບໍ່ໄດ້ຢູ່ຫວາ? 50 ບໍ່ໄດ້ອະ ເພາະວ່າອັນເຮົາ ປົກກະຕິເຮົາຂາຍໂລໜຶ່ງຫັ້ນ 80 ແຕ່ເຮົາວ່າບ່ອນຂາຍໂລ 150,000 ເຮົາວ່າບ່ອນຂາຍ ອັນນີ້ມັນແຈ່ວປາແດກອະ. ໂດຍ ແຈ່ວປາແດກ ຂາຍໃໝ່ໆເລີຍ. ອັນນັ້ນແຈ່ວຫຍັງ? ແຈ່ວປາແດກ. ອັນນັ້ນໝາກຕູມເທົ່າໃດຫັ້ນ? ໝາກຕູມໄລ່ 25 ໃຫ້ໂລໜຶ່ງກໍ ໂດຍ. ເອົ້າ ມັນຊິອີ່ມເດ້ ເລີຍ ມັນຊິອີ່ມເດ້ ເອົາເຂົ້າມາ. ອັນນີ້ແຈ່ວຫຍັງ? ອັນນີ້ມັນແຈ່ວບອງ. ແຈ່ວບອງ. ໂດຍ. ຂາຍຈັ່ງໃດ? ໂດຍ ແຈ່ວບອງນັ້ນໂລໜຶ່ງ 80 ອັນ ໂລ 80 ບາດ. ໂດຍ. ຊີມແຈ່ວປາແດກ. ໂອເຄ ໄດ້. ແຕ່ໃຫ້ຈັກເຄິ່ງໂລເດີດູ. ອັນໃດເກາະ? ແຈ່ວບອງ. ໄດ້ມາເລື້ອຍຢູ່. ໂອ້ ອັນນີ້ແມ່ນໝາກຕູມແຫ້ງ ຕົ້ມກິນ ຕົ້ມນ້ຳໝາກຕູມກິນນີ້. ນີ້ບໍ່ລອດ ຂໍໂທດ. ໃຊ່ໆໆ ອັນນັ້ນແມ່ນອັນໜໍ່ແມ່ນ ແມ່ນ ແມ່ນເລີຍ ໜໍ່ແຫ້ວເທົ່າໃດ? ໜໍ່ແຫ້ວໂລເທົ່າໃດ? ແມ່ນແລ້ວບໍ່? ໂອ້ ບັດຢູ່ບ້ານເຮົາມັນຖືກໂລ 120,000 120,000. ໂອ້ ສະບາຍດີ. ອັນນີ້ແມ່ນຕະຫຼາດຍາມເຊົ້າຢູ່ແຂວງຫຼວງພະບາງ. ອັນນີ້ແມ່ນຮ້ານຂາຍເຄື່ອງຢູ່ຕໍ່ໜ້າ. ອັນນີ້ແມ່ນໝູແອມมี่ເດີ ທາງເຂົ້າຕາດກວາງຊີ. ໝູແອມมี่ເດ້ນີ້ ໝູແອມมี่ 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 ໄປເວົ້າສູ່ລາວຟັງ ມາເບິ່ງໝູ ອັນນີ້ແມ່ນຫຼານນ້ອຍໆ ມາຂາຍເຄື່ອງຊ່ອຍພໍ່ແມ່. ກິນບໍ່ໄດ້ນະ. ຮູ້ຫາເງິນແຕ່ນ້ອຍ. ໂອ້ ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ຍັງບໍ່ ຍັງບໍ່ສະບາຍ. ທ່ຽວແລງຕະຫຼາດ ທ່ຽວ 6 ໂມງຕະຫຼາດ ຈະພ້ອມກັນ ເໝົາລົດ ເໝົາລົດຫວາ? ອັນບໍ່ໄດ້ເໝົາ ເໝົາລົດມານີ້ ແບບເມຍລົດໄຟເບິ່ງແຫຼະ ທ່ຽວ 6 ໂມງ. ແລ້ວເໝົາລົດມານີ້ເທົ່າໃດ? 400,000 ອັນ ຄືກັນ ລາຄາຄືກັນ. ໄປໃສໄດ້ລະ? ຮະ? ໄປໃສໄດ້ 400,000? ມາແຕ່ນີ້ແຫຼະ ຕອນເຊົ້າເຮົາໃກ້ບ່ອນພັກ ເຮົາຍ່າງເອົາເລີຍ. ມາແຕ່ນີ້ແລ້ວກໍໄປພຸ້ນເລີຍ. ເອົາ 400,000 ບໍ່? ໄປນັ້ນ ໄປສະຖານີລົດໄຟເລີຍຕົວະ. ໂດຍ ແມ່ນ. ເຈົ້າຈັກຄົນ 400,000? ຫົກຄົນ. ຂອງເຮົາສີ່ຄົນ ເຮົາກຳໄລ. ເຮົາກຳໄລ ກຳໄລເຈົ້າ. ອັນນີ້ກຳລັງຊິເຂົ້າໄປເບິ່ງຕາດກວາງຊີ. ວ່າແຕ່ວ່າສຽງນ້ຳຕົກຄືດັງຢູ່ທາງນີ້. ບໍ່ ນ້ຳມັນກໍຢູ່ ມັນຢູ່ປາກຊ່ອງ. ອັນນີ້ມາຮອດແລ້ວເດີ ຕາດກວາງຊີ. ໂອ້ ບໍ່ ນີ້ຕາດ ນີ້ຕາດ ຕາດກວາງຊີ. ນີ້ບ່ອນຕາດທຳອິດ ພັກທຳອິດ. ບ່ອນນີ້ບ່ອນຫຼິ້ນນ້ຳ ນ້ຳໃສ ສະອາດ ສົດສວຍ. ນ້ຳໃສຄືກັນກັບແກ້ວມໍລະກົດ ສະຫວາດສະເຫວີຍ ເຢັນສົດຊື່ນ. ມານີ້ອາກາດຢາກໜາວມື້ນີ້ ເຢັນ ເຢັນສະບາຍ. ສຽງນ້ຳຕົກ ເປັນລ່ານ ເປັນລ່ານ ເປັນຄື້ນ. ໂອ້ ສວຍສົດງົດງາມອີ່ຫຼີ. ຖ້າຜູ້ໃດມາຫຼວງພະບາງ ບໍ່ໄດ້ມາຮອດຕາດກວາງຊີ ກໍຄືກັນກັບບໍ່ໄດ້ມາຮອດຫຼວງພະບາງ. ຢູ່ຕາດກວາງຊີແຫ່ງນີ້ ເປັນປ່າຕຶບດົງໜາ ເຕັມໄປດ້ວຍສັດປ່ານານາພັນ, ສ່ວນມາກກໍມີກວາງ, ຟານ, ລີງ ແລະ ອື່ນໆ. ອັນນີ້ມາຮອດແລ້ວ ຈຸດຊົມວິວ ບົນນ້ຳຕົກກວາງຊີ. ນີ້ແຫຼະ ເຂົາເຈົ້າວ່າ ຄັນຜູ້ໃດມາຫຼວງພະບາງ ບໍ່ໄດ້ມາຮອດຕາດກວາງຊີນີ້ ໄທຫຼວງພະບາງນີ້ຖືວ່າບໍ່ແມ່ນ ບໍ່ໄດ້ມາຮອດຫຼວງພະບາງ. ເມື່ອມາຫຼວງພະບາງ ຕ້ອງມາຊົມທິວທັດທີ່ສວຍງາມຂອງນ້ຳຕົກຕາດກວາງຊີ. ເຮົາຢືນຢູ່ນີ້ເດ້ ຮ່າງກາຍເຮົາຖືກກະທົບດ້ວຍເມັດລະອອງນ້ຳທີ່ຕົກລົງມາຈາກທີ່ສູງ ລົງມາໃສ່ທີ່ຕ່ຳ ເກີດເປັນຝອຍລະອອງນ້ຳ ຖືກລົມພັດມາໃຫ້ຮ່າງກາຍເຮົາເຢັນສະບາຍ.